ສະບາຍດີພີ່ນ້ອງ ນີ້ກະຫຼັງຈາກເສັດພາລະກິດດຳໄຮ່ດຳນາ ດຳນາຫາກະແລ້ວ ຄືວ່າຕ້ອງມາຫາປາຢູ່ແມ່ນ້ຳຂອງເດີພີ່ນ້ອງ. ເອົ້າ ຫຼາຍຄົນກໍຄືຊິຍັງບໍ່ທັນແລ້ວເນາະ ເນື່ອງຈາກວ່າຝົນມາຊ້າເນາະ ຫຼາຍຄົນກໍຄືຊິກະບໍ່ພໍ. ເອົ້າ ເອົາ ມື້ນີ້ກໍນ້ຳຂອງຂຶ້ນແຮງເນາະ ເລີຍຖືໂອກາດລົງມາຫາປາເນາະ ລົງມາໃສ່ມອງໄວ້ ໃສ່ມອງເຮົາເຄີຍໃສ່ແຕ່ລະປີເນາະ. ເບິ່ງເລີຍ ມັນເປັນແຮງເນາະ. ເອົາ ໃສ່ເບັດໃສ່ມອງໄວ້ພີ່ນ້ອງ ພໍໄດ້ຢາມມື້ອື່ນເຊົ້າ ພໍໄດ້ປົ່ນ ວ່າຄືວ່ານ້ຳຂອງຂຶ້ນ ຂອງຂຶ້ນແຮງເຕີບເນາະ ແຕ່ວ່າຖືໂອກາດ ຕ້ອງໃສ່ມອງເນາະ ໃສ່ມອງໄວ້ ໃນເຮືອເຮົາເນາະ. ມື້ນີ້ບໍ່ໄດ້ໃສ່ເບັດເນາະພີ່ນ້ອງ ມີແຕ່ມອງ ກາງມອງໄວ້ ເບັດບໍ່ໄດ້ກຽມມາ ຄິດວ່າຊິບໍ່ໄດ້ລົງມາແລ້ວເນາະ ວຽກຫຼາຍ ລ້ຽງ ຄາລ້ຽງງົວລ້ຽງຄວາຍ ປີນີ້ຄືຊິບໍ່ໄດ້ລົງ. ຕັ້ງກ້ອງກ່ອນ ຂອງຂຶ້ນແຮງເນາະ ເບິ່ງເດີ. ໂອ້ ມັນແຍ່ເຂົ້າປາກຫົວໄດ້ນີ້ ນີ້ກໍໄດ້ລົງມາຈອດຢູ່ທ່າ ທ່າໃໝ່ເນາະ. ນ້ຳມັນກໍຢາກມາຊ້າເນາະ ບໍ່ຄືປີກາຍນີ້ ປີກາຍນີ້ຊ່ວງນີ້ມັນນ້ຳມັນມາ ນ້ຳແຕກພັງແລ້ວຊ່ວງປີກາຍນີ້ ຖືວ່າປີນີ້ນ້ຳບໍ່ຢາກມາເນາະ ມາຂຶ້ນກໍບໍ່ຢາກແຮງປານໃດ ບໍ່ເທົ່າປີກາຍນີ້ ເຂົາເຈົ້າໄລ່ເບັດເນາະ ເຈົ້າໄລ່ເບັດ ເຂົາເຈົ້າໄລ່ເບັດ ເຫຍື່ອປາກົດ ເຫຍື່ອປານັງ. ຖືວ່າຂີ້ເຫຍື້ອບໍ່ຫຼາຍທໍ່ຄູ່ປີເນາະ 2 ປີ ປີກາຍນີ້ກັບປີນີ້ນີ້ ຂີ້ເຫຍື້ອບໍ່ຄ່ອຍມີປານໃດ ຫຼືວ່າມັນຂຶ້ນກ່ອນບໍ່ ຊ່ວງມັນ ປີກ່ອນໆນີ້ 2 ປີຫຼັງນີ້ ໂອ້ຍ ຂີ້ເຫຍື້ອນີ້ ປ່ອຍເຮືອລົງໄດ້ບໍ່ນີ້? ບັນຍາກາດນ້ຳຂອງໃນຊ່ວງນີ້ເນາະ ຖືວ່າຂຶ້ນສູງ ສູງເຕີບເນາະ. ນີ້ຕາພັງ ນີ້ຕາພັງເດີ ນີ້ເດີ ຕາພັງ ໃກ້ຊິຮອດຈຸດເກົ່າແລ້ວ. ປີກາຍນີ້ ໂອ້ຍ ລົ້ນເລີຍ ປີກາຍນີ້ ລົ້ນພັງເລີຍ ປີກາຍເນາະ. ບັນຍາກາດ ຄຶ້ມຟ້າຄຶ້ມຝົນ ຝົນກໍຕົກຕະຫຼອດ ຕົກບໍ່ຢູ່ບໍ່ເຊົານະ ຝົນຕັ້ງແຕ່ພຸ້ນແຫຼະ ມາກໍມາຕະຫຼອດເລີຍ. ກໍຈະໄລ່ເບັດນີ້ ເອົາ ເຂົ້າໄປໃສ່ມອງກ່ອນພີ່ນ້ອງ. ໄປ ຊິພາພີ່ນ້ອງໄປໃສ່ມອງ ມອງປາກຫ້ວຍ. ນ້ຳກໍເລີ່ມເຂົ້າເນາະ ເມື່ອຄືນນີ້ກໍຂຶ້ນແຮງເຕີບເນາະ. ຖືວ່າມື້ແລງນີ້ ຖ້າມັນຍັງຂຶ້ນກໍຄືຊິຂຶ້ນສູງເຕີບແຫຼະ ກໍເລີຍໄປໃສ່ມອງດັກປາກຫ້ວຍໄວ້ ໄວ້ຍາມມື້ອື່ນເນາະ ບາງເທື່ອໝານປາ. ໄປ ໂອ້ຍ ຊີວິດຢູ່ໃດ ມອງໄປ. ມາຮອດໝາຍເລີຍພີ່ນ້ອງ ໝາຍທີ່ເຮົາໃສ່ເນາະພີ່ນ້ອງ ໝາຍທີ່ເຮົາເລືອກເນາະ. ມັນເປັນຫ້ວຍແຍ່ເຂົ້າໄປ ແຍ່ໄປກໍບໍ່ເລິກແລ້ວເນາະ. ນີ້ເຮົາໄດ້ມັດໄວ້ເນາະ ມັດໄວ້ຕັ້ງແຕ່ເຊົ້ານີ້. ນີ້ ບໍ່ເຫັນຢູ່ບໍ່ນໍ? ເປະ ເອົາເຊືອກເຮົາໄດ້ມາມັດໄວ້ມື້ເຊົ້ານີ້. ບໍ່ຮູ້ວ່າທາງພື້ນມັນຊິມີໄມ້ຫຼາຍບໍ່ ຫຼືວ່າຈັ່ງໃດ ກໍເອົາໄມ້ກວດເບິ່ງ. ມັນມີໄມ້ຫຼາຍກໍແມ່ນໂຊປະມອງເນາະ. ໄມ້ບໍ່ຫຼາຍກໍໃສ່ເນາະ. ນີ້ ດີ ຢູ່ພື້ນມີແຕ່ນ້ຳກໍໄຜ່ເວີຍ ໄປມອງ 10 ເຊັນ ຊູມາໃໝ່ໆ ຊູໄວ້ຫວ່າງສອງສາມທິດຫຼັງ ຊື້ມອງມາ 10 ເຊັນ ຊູໄວ້ແລ້ວກໍຕັດສາມດ່າງ ສາມດ່າງ ເອົາໄວ້ກັກປາກຫ້ວຍ ແນວນີ້ແຫຼະພີ່ນ້ອງ. ຝົນຄືບໍ່ຕົກ ເຊົາແລ້ວບໍ່ຝົນນະ ຄຶ້ມໆມາຢູ່ເນາະ. ສຽງນົກກົດຮ້ອງ. ເຮົາຈະໃສ່ຫີນຖ່ວງນ້ຳໜັກມອງເຮົາເນາະ ໃຫ້ລົງພື້ນນ້ຳ ໃຫ້ລົງພື້ນລຸ່ມ. ວ່າຕິຊິມີໄມ້ທັງຄືນ ໂອ້ຍ ມັນກໍບໍ່ຫຼາຍຕິເນາະ ຫຼາຍນີ້ ໂອ້ຍ ຖິ້ມມອງເລີຍນີ້ ມອງນີ້ຊິເລິກມອງດຽວນີ້ ເລິກມອງນີ້ ຕອນມັນນ້ຳບໍ່ທັນຂຶ້ນມາຮອດນີ້ ມັນເປັນສູງແລ້ວມອງ. ໂອ້ ບັນຍາກາດ ສຽງນົກຮ້ອງກຶດໆໆ ຍັງນະເນາະ ແຖວຫ້ວຍແຖວຮ່ອງ ໄຕ່ໄປຊິແລ້ວ ໃຫຍ່ເອີຍ. ໝໍ້ 10 ເຊັນ 4 ນິ້ວເຂົ້າສະບາຍ. ມອງຍາວ ຍາວກວ່າປາກຫ້ວຍເນາະ. ໃສ່ສົ້ນມັນເບື້ອງໜຶ່ງ ເຮົາຊິໃສ່ຖົງໄວ້ ດຽວມັນຫຍຸ້ງເນາະ. ນີ້ ຕ້ອງເອົາຂຶ້ນມາເນາະ. ບໍ່ທັນແລ້ວ ຂີ້ເຫຍື້ອຖືກກັນ. ມັນຊິລົງນ້ຳລະບາດນີ້ ໃສ່ໝໍ້ບໍ່ທັນແລ້ວ ຊິລົງນ້ຳປາເຈົ້າຂອງໄປເດີເວີຍ. ເອົາ ໃສ່ແລ້ວ ລຽບຮ້ອຍແລ້ວ. ລຽບຮ້ອຍແລ້ວ. ມອງນີ້ເລິກ 2 ວາ ໃສ່ປ້ອມໄວ້ເນາະ ຢ້ານເຂົາເຈົ້າເອົາໝາກພິນ ເຮືອໝາກພິນມອງເຮົາ ແລ້ວເຂົາເຈົ້າເຂົ້າມາໃສ່ເບັດຢູ່ຫ້ວຍນີ້ເນາະ. ມາແລ້ວ ຄືໄດ໋ພີ່ນ້ອງ ພີ່ນ້ອງວ່າຄືຢູ່ບໍ່? ປະມານນີ້ບໍ່ພີ່ນ້ອງ? ໂຊກໝານໆເດີ ພໍໄດ້ລຸ້ນມື້ອື່ນເຊົ້າເນາະ. ເຊົ້າ.